ສະບາຍດີທຸກຄົນ, ມື້ນີ້ຊິມາເວົ້າມາເລົ່າເລື່ອງປະຫວັດສາດຂອງເງິນ. ກໍຫວັງວ່າທຸກຄົນຈະໄດ້ສຳຜັດເນາະ ກ່ຽວກັບເງິນນີ້ມັນມີທີ່ໄປທີ່ມາແນວໃດ, ເປັນຫຍັງຈຶ່ງກາຍມາເປັນເງິນເຮົາມາໃນປັດຈຸບັນນີ້. ເຮົາໃຊ້ເງິນປະເພດໃດແດ່ເນາະ ທີ່ຜ່ານມາ, ເຮົາໃຊ້ວັດຖຸອັນໃດແດ່ທີ່ກາຍມາເປັນເງິນເນາະ. ເພາະຊັ້ນເຮົາມາຮັບຮູ້ນຳກັນເລີຍເນາະ. ຄຳວ່າເງິນນີ້ແມ່ນຫຍັງ? ເງິນນີ້ແມ່ນສິ່ງທີ່ມີຄ່າທີ່ສາມາດໃຊ້ແລກປ່ຽນຊື້ຂາຍກັນຢູ່ໃນຕະຫຼາດ. ແຕ່ກ່ອນຈະມາເປັນເງິນໄດ້ຫັ້ນ, ຜ່ານມາສັງຄົມມະນຸດເຮົາມັນກະໄດ້ໃຊ້ຮູບການຫຼາຍໆຮູບການໃນການແລກປ່ຽນເນາະ. ແຕ່ກ່ອນຫັ້ນໃນຍຸກເອີ້ນວ່າ barter economy ເນາະ. ໃນຍຸກ barter economy ນີ້ ແມ່ນເປັນຍຸກໜຶ່ງທີ່ວ່າຄົນເຮົານີ້ໄດ້ໃຊ້ການແລກປ່ຽນຊື້ຂາຍລະຫວ່າງກັນແລະກັນ ໂດຍການເອົາວັດຖຸສິ່ງຂອງທີ່ຕົນເອງມີຫັ້ນໄປແລກເຊິ່ງກັນແລະກັນເນາະ. ຕົວຢ່າງວ່າ ຂ້ອຍມີລາບມີປາ ຂ້ອຍຈະໄປແລກເກືອເນາະ. ເຈົ້າມີຊີ້ນ ເຈົ້າຈະມາແລກເປັນພ້າເປັນມີດບໍ? ຂ້ອຍມີແອັບເປິ້ນ ຈະເອົາໄປແລກກັບເກີບນຳເຈົ້າ ຫຼືເຈົ້າເປັນຊ່າງຕີມີດຕີພ້າ ເຈົ້າຈະໄດ້ຍົກຍານພາຫະນະໄປປິ່ນປົວສຸຂະພາບ. ຄັນຊັ້ນ ມັນເກີດເປັນ ເອີ້ນວ່າ barter economy ກໍຄືການແລກປ່ຽນຊື້ຂາຍໂດຍການໃຊ້ວັດຖຸສິ່ງຂອງໃນການແລກປ່ຽນກັນເນາະ. ແຕ່ວ່າໂຕ barter economy ນີ້ມັນມີຂໍ້ຈຳກັດຂອງມັນວ່າ ຄວາມຕ້ອງການຂອງຕະຫຼາດຫັ້ນ ບາງເທື່ອນັ້ນມັນບໍ່ສອດຄ່ອງກັນເນາະ. ຕົວຢ່າງ ມື້ນີ້ຂ້ອຍມີປາ ຂ້ອຍຈະເອົາໄປແລກກັບຊີ້ນ, ແຕ່ວ່າຜູ້ທີ່ມີຊີ້ນພັດເຂົາເຈົ້າວ່າບໍ່ໄດ້ຕ້ອງການປາ. ຜູ້ທີ່ມີແອັບເປິ້ນຢາກໄດ້ເກີບ ເອົາແອັບເປິ້ນໄປແລກເກີບ. ບັງເອີນຜູ້ທີ່ເຮັດຜະລິດລອງເທົ້າ ຫຼືວ່າເກີບຫັ້ນ ສຳຜັດວ່າບໍ່ຕ້ອງການແອັບເປິ້ນ, ມັນກໍເລີຍວ່າບໍ່ແມັດກັນ. ຄັນມັນບໍ່ແມັດກັນແນວນັ້ນ ມະນຸດເຮົາຈຶ່ງໄດ້ຄິດຄົ້ນສິ່ງທີ່ເປັນເຄື່ອງມືໃນການແລກປ່ຽນຊື້ຂາຍ. ແຕ່ວ່າສິ່ງທີ່ຈະມາເປັນເຄື່ອງມືໃນການແລກປ່ຽນຊື້ຂາຍນັ້ນ ມັນຕ້ອງມີຄົນຮູ້ຈັກຄຸ້ນເຄີຍ ແລ້ວກໍເຊື່ອຖືຮ່ວມກັນວ່າມັນມີຄ່າ. ເພາະນິຍາມຂອງເງິນແມ່ນສິ່ງທີ່ເຮົາສົມມຸດ, ສິ່ງສົມມຸດທີ່ທຸກຄົນເຊື່ອວ່າມັນມີຄ່າ, ມັນກໍມີຄ່າເນາະ. ຄັນຄົນຍັງເຊື່ອວ່າມັນມີຄ່າ, ທຸກສິ່ງທຸກຢ່າງມັນກໍຈະມີຄ່າ. ຖ້າວ່າຄົນເຮົາບໍ່ເຊື່ອວ່າມັນມີຄ່າ, ມັນກໍບໍ່ມີຄ່າ. ເງິນກໍເປັນລັກສະນະນັ້ນເນາະ. ຄັ້ງໜຶ່ງເປືອກຫອຍ, ເປືອກຫອຍນີ້ເຄີຍເປັນເງິນ, ເຄີຍເປັນເງິນ. ກໍເນື່ອງຈາກວ່າເປືອກຫອຍຄາວຣີນີ້ເປັນເປືອກຫອຍຊະນິດໜຶ່ງທີ່ມີຄວາມງົດງາມຫຼາຍ ແລະ ເປັນທີ່ຕ້ອງການຂອງທຸກຄົນເນາະ, ໃຜເຫັນກໍຢາກໄດ້, ມັນງາມເນາະ. ຄັນຊັ້ນ ເມື່ອມີຄົນຢາກໄດ້, ທຸກຄົນມີຄວາມຕ້ອງການນີ້, ມັນຈຶ່ງກາຍເປັນສິ່ງທີ່ສາມາດແລກປ່ຽນເອົາກັບວັດຖຸອື່ນໆກໍໄດ້ເນາະ, ໂດຍທີ່ວ່າຜູ້ຄົນຕ້ອງການມັນ. ອັນນີ້ແມ່ນຄັ້ງໜຶ່ງເປືອກຫອຍເຄີຍເປັນເງິນ. ຕໍ່ມາລູກປັດແກ້ວເນາະ, ລູກປັດແກ້ວທີ່ເຮົາໃຫ້ເດັກນ້ອຍຫຼິ້ນນີ້, ບໍ່ວ່າຈະເປັນລູກປັດແກ້ວແບບໝາກບີບໍ, ລູກປັດແກ້ວຫຼິ້ນທົ່ວໄປນີ້, ຄັ້ງໜຶ່ງເຄີຍເປັນສິ່ງທີ່ມີຄ່າມະຫາສານຢູ່ທີ່ອາເມລິກາໃຕ້, ຢູ່ອາຟຣິກາເນາະ, ຢູ່ປະເທດຄົນຜິວດຳເນາະ, ຄັ້ງໜຶ່ງເຄີຍມີຄ່າມະຫາສານ. ແຕ່ຊາວອັງກິດເນາະ ເຂົ້າໄປປົກຄອງອາເມລິກາໃຕ້ ກໍເລີຍວ່າ ໂອ້ ລູກປັດແກ້ວນີ້ຖືວ່າມີຄ່າທີ່ສຸດຢູ່ໃນພື້ນທີ່ທ້ອງຖິ່ນນີ້. ຊັ້ນຊາວອັງກິດຈຶ່ງສວຍໂອກາດຜະລິດລູກປັດແກ້ວໄປຈຳໜ່າຍເນາະ. ເນື່ອງຈາກວ່າອາຟຣິກາມັນກວ້າງໃຫຍ່ໄພສານເນາະ, ພົນລະເມືອງຫຼາຍ, ຊົ່ວທີ່ລູກປັດແກ້ວມັນຊິລົ້ນຕະຫຼາດນັ້ນ ມັນກໍໃຊ້ເວລາຫຼາຍປີເນາະ, ໃຊ້ເວລາຫຼາຍປີ. ເກືອກໍເຄີຍເປັນເງິນ, ງົວກໍເຄີຍເປັນເງິນ. ຄັ້ງໜຶ່ງເກືອກໍມີມູນຄ່າມະຫາສານ, ຍ້ອນວ່າມັນຊອກຍາກ ເກືອສະໄໝນັ້ນເນາະ, ບໍ່ມີຜູ້ໃດຈະໄປຄິດຄົ້ນໄດ້ມາແບບງ່າຍໆເນາະ. ອັນໃດທີ່ມັນຊອກມາຍາກ, ສິ່ງນັ້ນມັນຈະກາຍເປັນເງິນ. ອັນໃດທີ່ມີຄວາມຕ້ອງການສູງ ແລ້ວຊອກມາຍາກ ມີຄຸນລັກສະນະທີ່ສາມາດໃຊ້ບໍລິໂພກໄດ້ເນາະ ແລະ ມີຄວາມງົດງາມໃນໂຕຂອງມັນ. ເຂົ້າສານເຄີຍເປັນເງິນ, ສາລີກໍເຄີຍເປັນເງິນ, ແມ້ກະທັ່ງງົວກໍເຄີຍເປັນເງິນເນາະ. ນ້ຳຕານຄັ້ງໜຶ່ງເຄີຍເປັນເງິນ. ນ້ຳຕານນີ້ເປັນຂອງຫຼູຫຼາເນາະ, ມີແຕ່ຄົນຊັ້ນສູງ, ພວກຂຸນນາງເທົ່ານັ້ນຈຶ່ງຈະເຂົ້າເຖິງໄດ້. ແຕ່ກ່ອນເດ້ ແຕ່ກ່ອນມັນຊົ່ວທີ່ມັນບໍ່ມີອ້ອຍມີຫຍັງມາຜະລິດເດ້, ຊົ່ວຊາວຢູໂຣບໄປລ່າອານານິຄົມຢູ່ອາເມລິກາ ຈຶ່ງໄປຄົ້ນພົບອ້ອຍ, ຈຶ່ງເອົາອ້ອຍ, ຈຶ່ງເຮັດໄຮ່ອ້ອຍ, ປູກອ້ອຍ, ຈຶ່ງໄດ້ນ້ຳຕານມານຳເຂົ້າຈາກອາເມລິກາ. ຄັນຊັ້ນນ້ຳຕານມັນລົ້ນຕະຫຼາດປັດຈຸບັນ, ມັນກໍເຮັດໃຫ້ມູນຄ່າມັນລົດລົງເນາະ. ອັນນີ້ໃຫ້ສັງເກດເຫັນວ່າ ສິ່ງໃດທີ່ມັນອຶດ, ສິ່ງໃດທີ່ມັນຊອກຍາກ ແລະ ມັນມີຄ່າໃນໂຕມັນ, ມັນຍ່ອມກາຍເປັນເງິນໄດ້ເນາະ. ຈົນມາຮອດໃນຍຸກຂອງໂລຫະ, ໂລຫະນີ້ກໍຄັ້ງໜຶ່ງໂລຫະທີ່ວ່າເປັນເງິນໂດ່ງດັງທີ່ສຸດ ກໍຄືໂລຫະເງິນນັ້ນແຫຼະເນາະ, ໂລຫະສີຂາວທີ່ບໍ່ເຂົ້າສະໜິມເນາະ, ບໍ່ຕິດສະໜິມ, ບໍ່ເຂົ້າໝ້ຽງ. ຊາວອາຊີເຮົານິຍົມກັນທີ່ສຸດເນາະ, ເງິນປະເພດນີ້, ບໍ່ວ່າຈະມາເຮັດເປັນເງິນເກົ່າ, ເງິນແກ່, ເງິນຫຼຽນ, ເງິນຫົວໜາມ, ເງິນຕ່າງໆເນາະ, ເຮົາສາມາດໃຊ້ຈ່າຍກັນກ່ອນທີ່ຄຳຈະມາ. ຫຼັງຈາກນັ້ນຊາວຢູໂຣບກໍສາມາດເອົາເງິນຈາກຢູໂຣບທີ່ວ່າຜະລິດງ່າຍເນາະ, ເຂົາເຈົ້າຄົ້ນພົບບໍ່ເງິນແລ້ວກໍຜະລິດເປັນເງິນມາ. ຊັ້ນເຮັດໃຫ້ເງິນນັ້ນລົ້ນຕະຫຼາດ ກໍເຮັດໃຫ້ມູນລະຄ່າຕົກລົງ, ມູນລະຄ່າເງິນຕົກລົງເນາະ. ແລ້ວມາຮອດຊ່ວງເວລາຂອງທອງຄຳເນາະ, ກໍຍຸກທອງ, ຍຸກທອງຄຳ ເປັນຊ່ວງຍຸກປະຫວັດສາດທີ່ມະນຸດເຮົາໝົດ, ໄສຍະສາດເຮົາທັງໝົດນີ້ ມີຄວາມຈະເລີນຮຸ່ງເຮືອງທີ່ສຸດ ແມ່ນໃນຍຸກທີ່ໃຊ້ທອງຄຳເປັນເງິນ. ເປັນຫຍັງວ່າທອງຄຳຈຶ່ງມີມູນລະຄ່າຈົນເທົ່າເຖິງປັດຈຸບັນນີ້? ກໍຍ້ອນວ່າທອງຄຳເຄີຍເປັນສິ່ງທີ່ມີຄວາມງົດງາມເນາະ ແລະກໍຫາຍາກ. ສ່ວນຊິຂຸດຄົ້ນຄຳໄດ້ນີ້ບໍ່ແມ່ນເລື່ອງງ່າຍເນາະ, ຕ້ອງໄດ້ໃຊ້ເວລາ ແລະ ພະລັງງານມະຫາສານເນາະ ຈຶ່ງຈະສາມາດຂຸດຄົ້ນຂຶ້ນມາຈາກດິນໄດ້. ແລະ ຄຳມັນກໍບໍ່ໄດ້ຢູ່ແບບຄືບໍ່ເຫຼັກ ບໍ່ກົ່ວ ບໍ່ທອງແດງທົ່ວໄປ, ຄຳນີ້ມັນຢູ່ແບບກະແຈກກະຈາຍ. ຕ້ອງມີເທັກໂນໂລຊີຂັ້ນສູງ ກັ່ນຕອງເອົາເນາະ ຈຶ່ງຈະໄດ້ຄຳ ແລະ ອັດຕາການຜະລິດຂອງແຕ່ລະປີ ທອງຄຳມັນກໍບໍ່ໄດ້ເພີ່ມຂຶ້ນເນາະ. ຄັນຊັ້ນມັນຈຶ່ງເຮັດໃຫ້ທອງຄຳນັ້ນມີມູນຄ່າມາຮອດປັດຈຸບັນເນາະ ແລະ ທອງຄຳມັນກໍມີຄວາມຈຳກັດຂອງມັນເນາະ. ຄວາມຈຳກັດຂອງທອງຄຳອັນຫຼັກໆກໍແມ່ນເລື່ອງການເຄື່ອນຍ້າຍນີ້ແຫຼະເນາະ ການເຄື່ອນຍ້າຍຊື້ຂາຍ. ແຕ່ກ່ອນການຊື້ຂາຍຢູ່ໃນຕະຫຼາດນີ້ ທອງຄຳນີ້ກໍເອົາແທ່ງທອງຄຳນີ້ແຫຼະໄປແລກເລີຍເນາະ, ເອົາຄຳໄປແລກເປັດ ແລກໄກ່ບໍ ແລກເກືອ ແລກແປ້ງນົວບໍ ແລກສິນຄ້າຕ່າງໆເນາະ. ແຕ່ວ່າເນື່ອງຈາກວ່າໃນການຖືທອງຄຳໄປນຳນີ້ນະ ມີຄວາມສ່ຽງສູງທີ່ເຈົ້າຈະຖືກລັກ ຖືກຂະໂມຍ ຖືກປຸ້ນ ຖືກຈີ້ເນາະ. ຄັນຊັ້ນມີຄວາມສ່ຽງສູງທີ່ສຸດ. ຕໍ່ຈາກມາ ສັງຄົມມະນຸດຈຶ່ງວ່າ ຄຳນີ້ບໍ່ຄວນຈະເອົາຕິດໂຕໄປເພື່ອແລກປ່ຽນຊື້ຂາຍກັນເນາະ, ຕ້ອງຄວນຈະເອົາຄຳຫັ້ນເກັບໄວ້ໃນສະຖານທີ່ໃດໜຶ່ງທີ່ປອດໄພ ແລ້ວໃຫ້ເອົາຈຳນວນ ຫຼືວ່າຂຽນຈາກຈຳນວນເປັນໃບເຈ້ຍອອກມາເນາະ. ຕົວຢ່າງວ່າມີຄຳຢູ່ 10 ບາດ ກໍຂຽນໃບບິນອອກມາວ່າມີຄຳຢູ່ 10 ບາດ ແລ້ວເອົາໃບບິນຫັ້ນໄປຊື້ຂາຍແລກປ່ຽນຢູ່ໃນຕະຫຼາດ ໂດຍທີ່ວ່າບໍ່ຈັບເອົາຄຳເປັນແທ່ງໄປນຳ ເພາະມັນຈະມີຄວາມສ່ຽງໃນການຖືກໂຈນປຸ້ນເນາະ. ມັນກໍເລີຍວ່າເຮັດໃຫ້ເກີດເປັນທະນະບັດເນາະ, ເກີດເປັນທະນະບັດ. ຫຼັງຈາກນັ້ນລັດຖະບານກໍຈຶ່ງຕີຕາອອກມາເນາະ ເປັນເງິນ ເຂົາເອີ້ນວ່າເງິນຟຽດ. ເງິນຟຽດແມ່ນເງິນເຈ້ຍເຮົາປັດຈຸບັນ ແມ່ນເງິນລັດຖະບານເປັນຜູ້ອອກເນາະ. ແຕ່ວ່າລັດຖະບານເປັນຜູ້ອອກ ກໍຕໍ່ເມື່ອມີຄຳມາແບັກຢູ່ເບື້ອງຫຼັງເທົ່ານັ້ນເນາະ, ມີຄຳໜຶ່ງຕໍ່ໜຶ່ງເລີຍເນາະ, ມີຄຳ 1 ອອນບໍ 1 ຕຳລຶງບໍ 1 ສະລຶງບໍ ຕໍ່ກັບເງິນເທົ່ານີ້ ເທົ່ານີ້ ເທົ່ານີ້ ຕີອອກມາເປັນເງິນເຈ້ຍເຮົານີ້ເນາະ ເປັນທະນະບັດ. ແຕ່ວ່າມາຮອດປີ 1971 ເປັນຕົ້ນມານີ້ ທອງຄຳຈຶ່ງໄດ້ອອກຈາກມາດຕະຖານໃນການສຳຮອງ ຫຼືວ່າຢູ່ເບື້ອງຫຼັງຂອງການຜະລິດເງິນ ກະສະຫະລັດອາເມລິກາມີ ເຈີວິກິດເນາະ ເຈີວິກິດ depression ເນາະ ກໍຄືສະພາບການເງິນບໍ່ຄ່ອງຕົວເນາະ ເຮັດໃຫ້ມີການນຳເງິນ ຜະລິດເງິນຫຼາຍເພື່ອສົງຄາມ ຜະລິດເງິນອອກມາເກີນທີ່ວ່າຕົວເອງຖືຄອງທອງຄຳຢູ່ນະເນາະ. ທຳມະດາຊິຜະລິດ 1 ຕໍ່ 1 ເນາະ ຕົວຢ່າງມີຄຳ 1 ແຕ່ວ່າຜະລິດເງິນ 5 ເປັນ 10 ຈັ່ງຊີ້ເນາະ ເຮັດໃຫ້ເງິນ ອັດຕາຂອງເງິນມັນຈະເຟີ້ເນາະ. ຍ້ອນວ່າເຟີ້ຍ້ອນຫຍັງ? ເພາະວ່າເງິນມັນຫຼາຍເດ້ ເງິນມັນລົ້ນຕະຫຼາດ ມັນກໍເຮັດໃຫ້ເງິນນັ້ນເຟີ້ເນາະ ເງິນມັນຈະບໍ່ມີຄ່າເນາະ. ອັນນີ້ແມ່ນເລື່ອງລາວຂອງເງິນ fiat ເນາະ. ຕໍ່ມາໃນປີ 2008 ວິກິດຕົ້ມຍຳກຸ້ງເນາະ ວິກິດທີ່ວ່າ depression ເນາະ ຖືວ່າວິກິດການເງິນໃຫຍ່ທີ່ສຸດເນາະ ໃນປີ 2008 ນັ້ນ ຈຶ່ງມີຜູ້ຄິດຄົ້ນເງິນສະກຸນໜຶ່ງອອກມາ ກໍຄືເປັນເງິນສະກຸນດິຈິຕອນເນາະ cash digital cash system ເນາະ ເປັນສະກຸນເງິນສົດດິຈິຕອນເນາະ. ໂດຍຜູ້ຄິດຄົ້ນນີ້ຊື່ວ່າ ຊາໂຕຊິ ນາກາໂມໂຕະ. ຊາໂຕຊິ ນາກາໂມໂຕະນີ້ແມ່ນເປັນນາມສົມມຸດເນາະ ປັດຈຸບັນນີ້ຍັງເປັນປິດສະໜາຢູ່ວ່າ ຊາໂຕຊິ ນາກາໂມໂຕະ ຜູ້ຜະລິດບິດຄອຍອອກມານີ້ ແມ່ນຜູ້ໃດ ຍັງບໍ່ມີຜູ້ໃດຮູ້ເນາະ ຍັງບໍ່ມີຜູ້ໃດສາມາດທີ່ຈະຄົ້ນຕົວ ຫຼືວ່າພົບຊາໂຕຊິ ນາກາໂມໂຕະນີ້ເຖິງປັດຈຸບັນນີ້ເນາະ. ເຊິ່ງຊາໂຕຊິ ນາກາໂມໂຕະນີ້ກໍໄດ້ຜະລິດບິດຄອຍອອກມາຄັ້ງແລກໃນປີ 2008 ເນາະ ແລະ ໂຕຂອງຊາໂຕຊິເອງນີ້ກໍໄດ້ຂຸດເອົາບິດຄອຍຫັ້ນມາ 1 ລ້ານບິດຄອຍເນາະ ຢູ່ໃນຄອບຄອງຂອງຕົນເອງເນາະ. ຫຼັງຈາກນັ້ນກໍບິດຄອຍກໍເລີ່ມມີການທະຍອຍ ມີຄວາມນິຍົມ ຄົນກໍເລີ່ມໜ້າເຊື່ອຖືຂຶ້ນ ກໍເຮັດໃຫ້ມູນລະຄ່າຂອງບິດຄອຍເພີ່ມຂຶ້ນ ເພີ່ມຂຶ້ນ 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 ຈົນມາຮອດປັດຈຸບັນນີ້ ມູນລະຄ່າບິດຄອຍນີ້ຢູ່ທີ່ 1 ບິດຄອຍເທົ່າກັບ 110,000 ໂດລາເນາະ 110,000 ຫຼຽນ ສົມຄວນເນາະ. ທີ່ວ່າຜະລິດອອກມາປີ 2008 ກໍຍັງບໍ່ມີອົງກອນ ຫຼືວ່າຮ້ານຄ້າ ຫຼືວ່າຕະຫຼາດບ່ອນໃດຮັບຮອງເງິນສະກຸນນີ້ ຈົນມາຮອດປີ 2010 ຈຶ່ງມີບໍລິສັດໜຶ່ງທີ່ວ່າເປັນບໍລິສັດຂາຍອອນລາຍທົ່ວໂລກ ຈຶ່ງຮັບຮອງຕີເປັນເງິນບິດຄອຍນີ້ ເທົ່າກັບ 1 ບິດຄອຍເທົ່າກັບ 0.0000 ໄປເນາະ ເທົ່າໃດບໍ່ຮູ້ວ່າຊັ້ນຊະ ບໍ່ມີມູນຄ່າທີ່ສຸດແຫຼະ 0.0000 ໄປເນາະ. ເອົາໃຫ້ລ້າກໍບໍ່ມີໃຜເອົາເນາະ ຈົນມາຮອດປີ 2010 ເນາະ ລາສໂລ ຮາເຢກ ທ່ານ ລາສໂລ ຮາເຢກ ໄດ້ພາລູກໄປກິນພິດຊາຢູ່ຮ້ານພິດຊາ ແຕ່ວ່າບໍ່ມີເງິນຈ່າຍ ຈຶ່ງສະເໜີເອົາບິດຄອຍຈ່າຍຄ່າພິດຊາສອງຖ້ວຍສອງຖາດ ໂດຍມູນຄ່າບິດຄອຍ 10,000 ບິດຄອຍ. ມາຮອດປັດຈຸບັນນີ້ ບິດຄອຍມີມູນຄ່າ 1 ບິດຄອຍເທົ່າກັບ 110,000 ໂດລາເນາະ ຖືວ່າເປັນການຊື້ພິດຊາທີ່ມີມູນຄ່າແພງທີ່ສຸດໃນໂລກເນາະ ຂອງມະນຸດເຮົານີ້. ຄັນມາທຽບໃສ່ເງິນດຽວນີ້ຫັ້ນ 10,000 ບິດຄອຍຫັ້ນ ມັນຖືຢູ່ເກືອບເຂົ້າ 200-300 ລ້ານໂດລາເນາະ ແລ້ວມາຊື້ພິດຊາໃນປັດຈຸບັນນີ້ ມັນຊິບໍ່ໄດ້ຮອດເຕັມ 100 ຄັນລົດເມພຸ້ນເບາະເນາະ ໃຫ້ຈິນຕະນາການເບິ່ງ. ແລະ ປັດຈຸບັນນີ້ ສະກຸນເງິນດິຈິຕອນ ຫຼັງຈາກທີ່ບິດຄອຍຜະລິດອອກມາ ແລ້ວກໍທະຍອຍມີສະກຸນເງິນອື່ນໆອອກມາ ແຕ່ວ່າການເຮັດວຽກຂອງບິດຄອຍນີ້ນະເນາະ ໃນການລັກສະນະການເຮັດວຽກຂອງບິດຄອຍນີ້ ມັນເຮັດວຽກແນວໃດ? ມັນເປັນເງິນທີ່ໄຮ້ຕົວກາງ ບໍ່ມີລັດຖະບານມາແຊກແຊງ ບໍ່ມີຕົວກາງ ບໍ່ມີທະນາຄານ ແລ້ວມັນມີຄວາມໜ້າເຊື່ອຖືແນວໃດລະເນາະ? ຄວາມໜ້າເຊື່ອຖືຂອງມັນນີ້ເກີດຂຶ້ນແນວໃດ? ເກີດຂຶ້ນຍ້ອນເທັກໂນໂລຊີຊື່ວ່າບລັອກເຊນ. ບລັອກເຊນນີ້ ຄວາມໝາຍຂອງບລັອກເຊນນີ້ແມ່ນແນວໃດ? ຄວາມໝາຍຂອງບລັອກເຊນນີ້ແມ່ນໝາຍຄວາມວ່າ ບລັອກກໍແມ່ນບລັອກເນາະ ເປັນບລັອກ ເຊນກໍແມ່ນສາຍໂສ້ເນາະ ບລັອກເປັນໂສ້ຕໍ່ກັນ ເອີ້ນວ່າ ອັນວ່າຄວາມໝາຍແຄບໆເນາະ ໝາຍຄວາມວ່າທຸກໆ 10 ນາທີນີ້ຈະມີທຸລະກຳເກີດຂຶ້ນ ແລ້ວມັນຈະໄປສ້າງບລັອກ ແຕ່ລະບລັອກ ແຕ່ລະບລັອກ ແຕ່ລະບລັອກກໍມີການຄອນເນັກກັນ ຫຼືວ່າເຊື່ອມກັນໄປເບິດເນາະ. ຫຼັກການທຳງານຂອງບິດຄອຍ ມັນຄືກັບປະຫວັດສາດຂອງເງິນຢູ່ໃນເກາະແຫຍບເນາະ. ເກາະແຫຍບ ແມ່ນຢູ່ໃນເກາະແຫ່ງໜຶ່ງເນາະ, ປັດຈຸບັນນີ້ຂຶ້ນກັບສະຫະພັນໂຄຊີເນຍບໍເນາະ, ຢູ່ໃນແຖວຕາເວັນອອກກາງເນາະ. ເກາະແຢບນີ້ ເຂົາເຈົ້າຈະໃຊ້ຫີນລາຍເນາະ, ຫີນລາຍນີ້ເນາະ ພວກທ່ານໄດ້ເຫັນບໍ່ຮູບນີ້? ຫີນລາຍເປັນວົງກົມໆ ວົງໃຫຍ່. ຫີນໂຕນີ້ນີ້ແມ່ນເປັນຫີນທີ່ຊອກຍາກ, ເຂົາຕ້ອງໄດ້ສ້າງເຮືອ ແລ້ວກໍສ້າງແພ ເພື່ອຂີ່ເຮືອຂີ່ແພໄປຂຸດເອົາຢູ່ໃນເກາະບ່ອນອື່ນມາ ແລ້ວກໍມາເຮັດເປັນວົງກົມ ແລ້ວກໍເຈາະຮູກາງເຄິ່ງ ເປັນຫີນລາຍເດ້ ລັກສະນະນີ້ ຖືວ່າມີມູນຄ່າ ເປັນເງິນຊື້ຂາຍແລກປ່ຽນຢູ່ໃນເກາະ. ສາມາດຊິຊື້ຫຍັງກໍໄດ້ ຊື້ແຮງງານກໍໄດ້ ຊື້ຫຍັງກໍໄດ້ເນາະ. ແຕ່ວ່າຈຸດເສຍຂອງຫີນລາຍນີ້ລະແມ່ນມັນເຄື່ອນຍ້າຍບໍ່ໄດ້, ມັນເຄື່ອນຍ້າຍບໍ່ໄດ້ ເນື່ອງຈາກວ່າມັນໜັກ. ນ້ຳໜັກມັນແມ່ນ ຫີນໜຶ່ງກໍ 4 ໂຕນ 5 ໂຕນ, ບາງກ້ອນກໍ 10 ໂຕນກໍມີເນາະ. ເພາະສະນັ້ນຈຶ່ງມີຄວາມຫຍຸ້ງຍາກໃນການເຄື່ອນຍ້າຍ. ແຕ່ເວລາຈ່າຍເງິນເຂົາເຈົ້າເຮັດແນວໃດເນາະ? ເວລາຈ່າຍເງິນນີ້ເຂົາເຈົ້າຈະເອົາຫີນລາຍນີ້ໄປວາງຢູ່ກາງຕະຫຼາດເລີຍເນາະ, ໄປວາງຢູ່ເຄິ່ງກາງຂອງຕະຫຼາດເລີຍ. ແລະ ຜູ້ທີ່ຈະຊື້ຈະຂາຍກັນກະພຽງແຕ່ຍ່າງໄປຕະຫຼາດຫັ້ນ ແລ້ວກໍໄປປ່ຽນຊື່ເນາະ. ຕົວຢ່າງວ່າມື້ນີ້ຫີນລາຍນີ້ເປັນຂອງທ້າວ ກ, ແຕ່ວ່າຊົ່ວໂມງຕໍ່ມາແມ່ນມີການແລກປ່ຽນຊື້ຂາຍ ແມ່ນຫີນລາຍກ້ອນນີ້ໄດ້ຍ້າຍໄປຢູ່ມືຄົນອື່ນແລ້ວ, ຍ້າຍໄປຢູ່ນຳທ້າວ ຂ ແລ້ວ. ແລະ ທຸກຄົນຢູ່ໃນຕະຫຼາດນັ້ນຮັບຮູ້ນຳກັນເບິດວ່າຫີນກ້ອນນີ້ນີ້ຕົກເປັນຂອງທ້າວ ກ ຫຼື ທ້າວ ຂ ຫຼືວ່າທ້າວ ກ ທ້າວ ຂ ອາດຈະຂາຍກັບນາງ ຄ ນາງ ກ ນາງ ງ ໄປກໍແລ້ວແຕ່. ແລະ ທຸກຄົນຢູ່ໃນຕະຫຼາດກໍຈະຮັບຮູ້ນຳກັນໝົດທຸກຄົນເນາະ. ມັນຄືກັບລະບົບບລັອກເຊນທີ່ວ່າທຸກຄົນສາມາດເຂົ້າໄປກວດບລັອກແຕ່ລະບລັອກໄດ້, ຮັບຮູ້ນຳກັນ. ຄັນຮັບຮູ້ນຳກັນແນວນີ້ແລ້ວ ບໍ່ມີຜູ້ໃດຊິສໍ້ໂກງກັນໄດ້. ເອົາ ຍົກຕົວຢ່າງວ່າຊິສໍ້ໂກງ, ຕົວຢ່າງວ່າມື້ນີ້ຫີນລາຍນີ້ໄປເປັນຂອງທ້າວ ກ, ແຕ່ວ່າທ້າວ ກ ໄດ້ຊື້ສິນຄ້ານຳທ້າວ ຂ ເນາະ ເປັນຊີ້ນງົວ ແລ້ວລາວເອົາຫີນລາຍໄປຈ່າຍ, ແລ້ວຫີນລາຍໂຕນີ້ນີ້ເປັນຂອງທ້າວ ຂ ແລ້ວ. ທຸກຄົນໃນຕະຫຼາດຮູ້ນຳກັນເບິດເນາະ. ບັດນີ້ທ້າວ ກ ວ່າຊິໂກງວ່າ ໂອ້ ຂ້ອຍບໍ່ໄດ້ຊື້ຊີ້ນນຳທ້າວ ຂ ເດ້, ໂກງໄດ້ບໍ່? ໂກງບໍ່ໄດ້ ຍ້ອນວ່າທຸກຄົນເປັນພະຍານເນາະ, ທຸກຄົນເປັນພະຍານນຳກັນເບິດເນາະ. ອັນນີ້ກໍຄືກັນ ບລັອກເຊນນີ້ ທຸກຄົນທີ່ມາເຂົ້າຢູ່ໃນວົງການຄຣິບໂຕນີ້ເນາະ ທີ່ວ່າເຂົ້າໄປຢູ່ໃນໂປຣແກຣມຂອງບິດຄອຍນີ້ ກໍສາມາດທີ່ຈະກວດສອບໄດ້ເບິດ, ທຸກຄົນເຫັນເບິດເງິນຂອງແຕ່ລະຄົນເນາະ. ເຈົ້າມີເງິນເທົ່າໃດ, ຂ້ອຍມີເງິນເທົ່າໃດ, ບັນຊີຜູ້ນັ້ນເທົ່າໃດ. ມື້ນີ້ນີ້ບັນຊີຜູ້ນີ້ເຄື່ອນຍ້າຍໄປບລັອກນັ້ນແລ້ວເດີເນາະ, ມື້ນີ້ບັນຊີຜູ້ນີ້ເຄື່ອນຍ້າຍໄປບລັອກນີ້. ຄັນຊິປ່ຽນແປງລະແມ່ນ ຄັນຊິໂກງກັນແມ່ນຕ້ອງໄດ້ໄປປ່ຽນເບິດໃນລະບົບເນາະ. ອັນນີ້ແມ່ນຫຼັກການທຳງານຂອງລະບົບຄຣິບໂຕເຄີເຣນຊີເນາະ. ລະບົບບລັອກເຊນ ມັນຄືກັບຫີນລາຍເນາະ ຢູ່ໃນເກາະແຢບນີ້. ແລ້ວຫີນລາຍນີ້ລົ້ມລະລາຍແນວໃດ? ລົ້ມລະລາຍຍ້ອນວ່າຊາວອັງກິດຊື່ວ່າທ່ານໂອລິບ, ໂອລິບໄດ້ປະສົບອຸບັດຕິເຫດທາງເຮືອເນາະ, ເຮັດໃຫ້ລາວໄປຄ້າງຢູ່ໃນເກາະນີ້. ລາວຈຶ່ງໄປເຫັນວ່າ ໂອ້ ຄົນໃນເກາະນີ້ນີ້ ເຂົາເຈົ້າມີຄວາມຕ້ອງການຫີນລາຍໃດເນາະ. ຊັ້ນໂອລິບຈຶ່ງກັບມາອັງກິດເນາະ, ກໍເລີຍໃຊ້ເຮືອ ຈ້າງເຮືອກຳປັ່ນໃຫຍ່ເນາະ, ແລ້ວກໍໃຊ້ລະເບີດ ໄປລະເບີດເອົາຫີນຢູ່ໃນເກາະ ຢູ່ໃນຮົງກົງເນາະ ເພື່ອມາຜະລິດເປັນຫີນລາຍ. ເຂົ້າໄປ ຂົນເຂົ້າໄປໃນເກາະຫັ້ນເນາະ, ຊິໄປຊື້ເອົາໝາກພ້າວຢູ່ໃນເກາະຫັ້ນເບິດເກາະເນາະ. ຫົວໜ້າເກາະຈຶ່ງປະກາດວ່າ ໂອ້ ດຽວນີ້ໃນເງິນຫີນລາຍນີ້ ຂອງໂອລິບນີ້ບໍ່ມີມູນຄ່າ. ບັດນີ້ປະຊາຊົນຈຶ່ງມີການປະທ້ວງວ່າ ເປັນຫຍັງບໍ່ມີມູນຄ່າ? ຍ້ອນວ່າຫີນລາຍນີ້ມັນກະງາມດີ ງາມອີກ ຜະລິດຈາກໂຮງງານ ບໍ່ໄດ້ເອົາມືເຮັດເນາະ. ແຕ່ວ່າຫີນລາຍນີ້ມັນໄດ້ມາແບບງ່າຍໆ ແລ້ວກະຊອກມາໄດ້ມາງ່າຍໆ. ມັນຈະເຮັດວ່າລະບົບການເງິນຫີນລາຍຢູ່ໃນເກາະຫັ້ນລົ້ມລະລາຍໄປເນາະ. ອັນນີ້ເຮົາມາສັງເກດເບິ່ງໃນປັດຈຸບັນນີ້ ລະບົບເງິນຟຽດຂອງລັດຖະບານ ປັດຈຸບັນນີ້ມັນມີແຕ່ຊິເຟີ້ຂຶ້ນ ເຟີ້ຂຶ້ນ. ຍ້ອນຫຍັງ? ຍ້ອນລັດຖະບານໃດທີ່ ລັດຖະບານທີ່ຈະພິມເງິນອອກມາໃນຊ່ວງໃດທີ່ວ່າຫຼາຍທີ່ສຸດ ນັ້ນແມ່ນຊ່ວງທີ່ລັດຖະບານເກີດວິກິດ. ຕົວຢ່າງວ່າວິກິດໂຄວິດບໍ ສົງຄາມບໍ ຈັ່ງຊີ້ ລັດຖະບານຕ້ອງໄດ້ຜະລິດພິມເງິນອອກມາ ປິ່ນເງິນອອກມາ ເພື່ອຫຍັງ? ເພື່ອມາອູ້ມບັນດາທຸລະກິດເນາະ ບັນດາທຸລະກິດບໍ່ໃຫ້ລົ້ມຕາຍໄປ. ການຜະລິດເງິນອອກມາຫຼາຍນີ້ເຮັດແນວໃດ? ເງິນປະຊາຊົນຜູ້ທີ່ເຂົາເຈົ້າເກັບອອມລອມລິບຢູ່ໃນເຮືອນໃນຊານເຮົານີ້ ກໍເຮັດໃຫ້ມູນຄ່າຂອງເງິນທີ່ເຮົາເກັບອອມຫັ້ນລົດລົງ ຍ້ອນວ່າເງິນມັນ ລັດຖະບານພິມອອກມາຫຼາຍ ມັນເຮັດໃຫ້ເງິນຫັ້ນເຟີ້ເນາະ. ຄືຂ້າພະເຈົ້າໄດ້ເວົ້າໄປແລ້ວວ່າ ອັນໃດມັນຫຼາຍເນາະ ມັນຫຼາຍກວ່າການຕອບສະໜອງນີ້ນະ ການສະໜອງຫຼາຍກວ່າຄວາມຕ້ອງການ ມັນຈະເຮັດໃຫ້ສິ່ງນັ້ນບໍ່ມີຄ່າ. ແຕ່ໃນເມື່ອທີ່ວ່າຄວາມຕ້ອງການຫຼາຍກວ່າການສະໜອງນີ້ ສິ່ງນັ້ນມັນຈະມີມູນຄ່າເນາະ. ເພາະສະນັ້ນເຮົາມາເບິ່ງວ່າບິດຄອຍນີ້ ປັດຈຸບັນມີມູນຄ່າຍ້ອນຫຍັງ? ຍ້ອນວ່າມັນມີຈຳກັດເນາະ. ທົ່ວໂລກນີ້ສາມາດຜະລິດບິດຄອຍໄດ້ແຕ່ 21 ລ້ານບິດຄອຍເທົ່ານັ້ນ ຈະບໍ່ມີເໜືອນີ້ອີກໄດ້ ບໍ່ຜະລິດອີກໄດ້ ແລະ ຜູ້ຜະລິດກໍບໍ່ມີໃຜຮູ້ເນາະ ບໍ່ມີໃຜຮູ້ວ່າແມ່ນໃຜຜະລິດເນາະ. ທຸກຄົນຢາກໄດ້ບິດຄອຍ ຕ້ອງມີການຂຸດເນາະ ມີການຂຸດເນາະ ຂຸດແລ້ວຈະມາໃສ່ຮູບແບບຂອງ ແຕ່ຈະບໍ່ຂຸດຄືຂຸດຄຳນີ້ເດ້ເນາະ ຈະໃຊ້ໄຟຟ້າ ໃຊ້ຄອມພິວເຕີເນາະ ເພື່ອຂຸດ ເພື່ອຕວດສອບລະຫັດ ເພື່ອຕວດສອບຂໍ້ມູນໃຫ້ເຂົາເຈົ້າ ຢັ້ງຢືນຂໍ້ມູນເຂົາເຈົ້າ ເຈົ້າກໍຈະໄດ້ຄ່າແກັສມາ. ອັນນັ້ນແຫຼະເປັນການຂຸດເນາະ ເອີ້ນ ແລະ ສະກຸນເງິນຕ່າງໆນີ້ ບໍ່ວ່າຈະເປັນອີເທີຣຽມເນາະ ອີເທີຣຽມນີ້ກໍເປັນສະກຸນເງິນອັນດັບທີສອງ ຮອງຈາກບິດຄອຍ ໂດຍໃຊ້ເທັກໂນໂລຊີສະມາດຄອນແທຣັກເນາະ. ສະມາດຄອນແທຣັກນີ້ແມ່ນແນວໃດ? ສະມາດຄອນແທຣັກນີ້ໃຫ້ເຮົາຄິດເຖິງຕູ້ເຄື່ອງກົດເງິນເນາະ ຫຼືວ່າເຄື່ອງກົດ ຕູ້ຂາຍເຄື່ອງຫັ້ນນະເນາະ ຕູ້ຂາຍເຄື່ອງ. ຕູ້ຂາຍເຄື່ອງນີ້ເຂົາເຈົ້າ ເວລາເຮົາສະແກນອາໂຄດເຂົ້າໄປເນາະ ຫຼືວ່າຢອດຫຼຽນເຂົ້າໄປ ສິນຄ້າມັນກໍຈະຕົກມາໃຫ້ເຮົາ. ອັນນີ້ເອີ້ນວ່າລະບົບສະມາດຄອນແທຣັກເນາະ. ໃຫ້ພວກທ່ານໄປສຶກສາຕໍ່ເນາະ ຢູ່ໃນເວັບຕ່າງໆເນາະ ຫຼືວ່າຢູ່ໃນຢູທູບ ຢູ່ຫຍັງກໍສາມາດເຂົ້າເບິ່ງໄດ້ເນາະ. ອັນນີ້ແມ່ນຢາກເລົ່າປະຫວັດສາດກ່ຽວກັບເງິນ ມັນມີທີ່ໄປທີ່ມາແນວໃດ ກໍຈະເປັນເງິນຟຽດເຮົາປັດຈຸບັນ ແຕ່ເງິນຟຽດກໍໃກ້ຈະລົ້ມລະລາຍລະ. ປັດຈຸບັນນີ້ເງິນ ສະກຸນເງິນດິຈິຕອນຄຣິບໂຕນີ້ກຳລັງຈະມາແທນທີ່ເນາະ ແລ້ວຈະເຂົ້າສູ່ໃນຍຸກເວັບ 3 ເນາະ. ຍຸກເວັບ 3 ຈະເປັນຍຸກທີ່ວ່າດິຈິຕອນແບບເຕັມໂຕເນາະ ທຸກຢ່າງໄຮ້ຕົວກາງ ຂໍ້ມູນຈະບໍ່ຮົ່ວໄຫຼເນາະ. ໃຫ້ທຸກຄົນໄດ້ຮັບຮູ້ຮັບຟັງເນາະ ໃນການເລົ່າເລື່ອງໃນມື້ນີ້ກໍເຫັນວ່າພໍສົມຄວນແລ້ວເນາະ. ສ່ຳນີ້ເອົາກ່ອນ ກໍຊຸດໜ້າ ຫຼື ຊຸດຕໍ່ໄປກໍຊິໄດ້ເອົາຄລິບມາເລົ່າໃໝ່ອີກໃຫ້ພວກທ່ານໄດ້ຟັງເນາະ. ຖ້າວ່າມັກກໍຢ່າລືມກົດແຊໄດ້ເນາະ ກົດໄລກົດແຊ ຫຼືວ່າກົດຕິດຕາມໄວ້ເນາະ. ຂໍຂອບໃຈ.